ກະຊວງປ້ອງກັນປະເທດຈະຮັບເອົາຄູອາສາ 2,000 ຄົນເຂົ້າເປັນທະຫານ, ລວມທັງນາຍ ແລະ ພົນທະຫານຜູ້ທີ່ມີຄວາມສະໝັກໃຈ ເພື່ອຈະໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກ, ເຊິ່ງເປັນແນວທາງຂອງລັດຖະບານເພື່ອແກ້ໄຂບັນຫາຂາດແຄນຄູສອນ ແລະ ບັນຫາຄູອາສາທີ່ຄົງຄ້າງມາຫຼາຍປີ. ກະຊວງປ້ອງກັນປະເທດຈະຄັດເລືອກເອົານາຍ ແລະ ພົນທະຫານຜູ້ທີ່ມີຄວາມສະໝັກໃຈ ແລະ ມີພື້ນຖານເງື່ອນໄຂ ເຂົ້າຝຶກອົບຮົມວິຊາຄູຊັ້ນປະຖົມສຶກສາໃນໄລຍະສັ້ນ ແລ້ວໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກ, ເຊິ່ງເປັນການໄປຊ່ວຍສອນຊົ່ວຄາວ. ສົມມຸດໃນໂຮງຮຽນປະຖົມແຫ່ງໜຶ່ງ ມີຄູບໍ່ສະບາຍ ຫຼື ພັກເກີດລູກ, ມີເຫດສຸດວິໄສຕ່າງໆ, ເວລານັ້ນ ຄູທະຫານຈະເຂົ້າໄປຊ່ວຍສອນແທນ, ແລ້ວພາຍຫຼັງທີ່ຄູສອນປະຈຳກັບມາ, ຄູທະຫານກໍຈະກັບໄປເຮັດໜ້າທີ່ໃນກົມກອງປົກກະຕິ ຫຼື ປະຈຳຢູ່ຫ້ອງການໃນໂຮງຮຽນເພື່ອລໍຖ້າ. ສຳລັບຢູ່ໃນເຂດຫ່າງໄກສອກຫຼີກ, ທຸລະກັນດານ, ເສັ້ນທາງຫຍຸ້ງຍາກ, ຕັ້ງຢູ່ເຂດພູດອຍ, ສະນັ້ນ ຄົນທີ່ຮຽນຈົບສາຍຄູບາງຄົນຈຶ່ງບໍ່ຢາກຈະໄປສອນຢູ່ເຂດດັ່ງກ່າວ. ດັ່ງນັ້ນ, ທະຫານຈຶ່ງຕ້ອງອາສາເຂົ້າໄປຊ່ວຍສອນ, ຊຶ່ງຮຽນຈົບວິຊາສະເພາະສາຍຄູມາກ່ອນ, ເວົ້າໄດ້ວ່າມີມາດຖານເງື່ອນໄຂຄົບຖ້ວນ, ແລ້ວຈຶ່ງຄັດເລືອກເອົາອົບຮົມໄລຍະສັ້ນ ແລະ ຊັບຊ້ອນໄປສອນຢູ່ເຂດຫ່າງໄກສອກຫຼີກຕາມຈຸດຕ່າງໆ ທີ່ມີຄວາມຕ້ອງການ. ກະຊວງປ້ອງກັນປະເທດຈະຮັບເອົາຄູອາສາທີ່ສອນປະຈຳຢູ່ແລ້ວຈຳນວນ 2,000 ຄົນ ມາສັງກັດຢູ່ໃນຖັນແຖວກອງທັບ ເຂົ້າມາເປັນທະຫານ, ແຕ່ເຮັດໜ້າທີ່ເປັນຄູສອນ, ເຊິ່ງຈະໄດ້ຮັບນະໂຍບາຍຕ່າງໆ ເປັນຕົ້ນແມ່ນ ປະດັບທຽບຊັ້ນ, ຂັ້ນເງິນເດືອນຕ່າງໆ ຕາມລະບຽບການຂອງກອງທັບ. ສ່ວນນາຍ ແລະ ພົນທະຫານທີ່ໄປຊ່ວຍສອນນັ້ນ ກໍໄດ້ຮັບເງິນນະໂຍບາຍເພີ່ມຕື່ມ 70 ສ່ວນຮ້ອຍຂອງເງິນພື້ນຖານ. ທັງໝົດນີ້ແມ່ນແນວທາງການແກ້ໄຂບັນຫາການຂາດຄູ, ລວມເຖິງການປະລະການຮຽນຂອງນັກຮຽນໃນຂັ້ນຕ່າງໆ, ລວມເຖິງການແກ້ໄຂບັນຫາຄູອາສາທີ່ຄົງຄ້າງມາຫຼາຍປີ. ລັດຖະບານຈຶ່ງໄດ້ມອບໃຫ້ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ເປັນເຈົ້າການແກ້ໄຂບັນຫາດັ່ງກ່າວ. ໂດຍປະຕິບັດຕາມມະຕິຕົກລົງເລກທີ 09/ລບ ລົງວັນທີ 17 ກຸມພາ 2024 ວ່າດ້ວຍການມອບໝາຍໃຫ້ສອງກະຊວງ ຄືກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ຮ່ວມມືພັດທະນາວຽກງານການສຶກສາໃນທົ່ວປະເທດ ກໍຄືການແກ້ໄຂບັນຫາຄູອາສາສະໝັກ, ບັນຫາຄູສອນບໍ່ພຽງພໍໃນເຂດຊົນນະບົດຫ່າງໄກສອກຫຼີກ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດຢູ່ແຂວງສະຫວັນນະເຂດ ກໍຄືເມືອງເຊໂປນເປັນຈຸດທຳອິດ, ເພື່ອເປັນເມືອງຕົ້ນແບບໃນການຈັດຕັ້ງປະຕິບັດຢູ່ບັນດາແຂວງ, ເມືອງເປົ້າໝາຍໃນຂອບເຂດທົ່ວປະເທດ. ພາຍຫຼັງໄດ້ລົງເກັບກຳຂໍ້ມູນສະຖິຕິຄູສອນ, ນັກຮຽນ ແລະ ໂຮງຮຽນຊັ້ນປະຖົມທີ່ຂາດຄູສອນ ແລະ ໄດ້ປຸກລະດົມຄູອາສາສະໝັກທີ່ສອນມາຫຼາຍປີ ຢູ່ບັນດາຈຸດສຸມຕ່າງໆ ໃຫ້ເຂົ້າເປັນທະຫານ. ສ່ວນນະໂຍບາຍຕ່າງໆຕໍ່ຄູອາສາທີ່ເຂົ້າເປັນທະຫານແລ້ວນັ້ນ ຈະໄດ້ຮັບນະໂຍບາຍຕ່າງໆຂອງກອງທັບຕາມລະບຽບການ ເປັນຕົ້ນແມ່ນນະໂຍບາຍການທຽບຊັ້ນ, ການເລື່ອນຊັ້ນ, ການເລື່ອນຂັ້ນຕ່າງໆ. ການລະດົມຄັ້ງນີ້ ບັນດາຄູອາຈານມີຄວາມສະໝັກໃຈ ແລະ ດີໃຈຕໍ່ກັບແນວທາງນະໂຍບາຍຂອງພັກລັດ ໃນການແກ້ໄຂບັນຫາຄູອາສາມາຫຼາຍປີ, ເປັນການແກ້ໄຂບັນຫາການປະລະການຮຽນຂອງນັກຮຽນໃນເຂດຊົນນະບົດຫ່າງໄກສອກຫຼີກໃຫ້ຫຼຸດລົງເທື່ອລະກ້າວ. ແລະ ໃນປັດຈຸບັນນີ້ ສອງກະຊວງ ກໍຄືກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການກິລາ ໄດ້ເປີດພິທີອົບຮົມວິຊາຄູຊັ້ນປະຖົມ ໃຫ້ແກ່ພະນັກງານນັກຮົບ ເພື່ອໄປຊ່ວຍສິດສອນຢູ່ເຂດຫ່າງໄກສອກຫຼີກ ຊຸດທີ 1 ຂຶ້ນໃນວັນທີ 7 ກຸມພາ 2025 ຢູ່ທີ່ວິທະຍາໄລຄູສະຫວັນນະເຂດ ໂດຍໄດ້ຄັດເລືອກເອົາພະນັກງານນັກຮົບຜູ້ທີ່ມີເງື່ອນໄຂມາດຖານ ມາຈາກບັນດາກອງປະຕິບັດງານກໍ່ສ້າງຮາກຖານການເມືອງ, ກອງຮ້ອຍທະຫານຊາຍແດນ, ກອງບັນຊາການທະຫານເມືອງເຊໂປນ ທີ່ຂຶ້ນກັບກອງບັນຊາການທະຫານແຂວງ ໃນເຂດພາກໃຕ້ ແລະ ພາກກາງ ຈຳນວນຫ້າແຂວງເຂົ້າຮ່ວມ. ຈຸດປະສົງຂອງການຝຶກອົບຮົມກໍເພື່ອແນໃສ່ຍົກລະດັບວິຊາຄູໃຫ້ນາຍ ແລະ ພົນທະຫານ ໃຫ້ມີຄວາມຮູ້ຄວາມສາມາດ, ມີຄວາມຊຳນິຊຳນານໃນການສິດສອນ, ທັງເປັນການຍົກສູງຄຸນນະພາບ ຖືກຕ້ອງຕາມຫຼັກວິຊາຄູ. ແນໃສ່ເຮັດໃຫ້ແຕ່ລະສະຫາຍ ຮູ້ຫຼັກການວິຊາຄູ, ຮູ້ສ້າງແຜນການ, ຮູ້ບາດກ້າວດຳເນີນການສອນ ແລະ ການສົ່ງຄວາມຮູ້, ການແຕ່ງບົດສອນ ແລະ ການເຮັດກິດຈະກຳອື່ນໆທີ່ພົວພັນເຖິງການຮຽນການສອນ ເພື່ອໄປໝູນໃຊ້ເຂົ້າໃນໜ້າທີ່ວຽກງານຕົວຈິງໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບການໃນປັດຈຸບັນ. ສຳລັບນາຍ ແລະ ພົນທະຫານຜູ້ທີ່ຖືກສັບຊ້ອນໄປເຮັດໜ້າທີ່ສອນຊ່ວຍນັ້ນ ຈະໄດ້ຮັບເງິນອຸດໜູນ 70% ຂອງເງິນເດືອນພື້ນຖານຈາກກະຊວງສຶກສາທິການ ແລະ ກິລາ.